ຕຳຫຼວດກວດຄົນເຂົ້າເມືອງຈັງຫວັດໜອງຄາຍ ຈັບກຸມແຮງງານລາວສາມຄົນ ແລະ ຫວຽດນາມໜຶ່ງຄົນ ທີ່ລັກລອບປຸງແຕ່ງໄມ້ກຶດສະໜາ ຫຼືວ່າໄມ້ຫອມລາຄາແພງແບບຜິດກົດໝາຍ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ຕຳຫຼວດກວດຄົນເຂົ້າເມືອງຈັງຫວັດໜອງຄາຍ ຈັບກຸມແຮງງານລາວສາມຄົນ ແລະ ຫວຽດນາມໜຶ່ງຄົນ ທີ່ລັກລອບປຸງແຕ່ງໄມ້ກຶດສະໜາ ຫຼືວ່າໄມ້ຫອມລາຄາແພງແບບຜິດກົດໝາຍ. ເຊິ່ງແຮງງານທັງສີ່ຄົນນີ້ບໍ່ໄດ້ໄປເຮັດວຽກໃຫ້ກັບນາຍຈ້າງຄົນໄທແຕ່ຢ່າງໃດ, ແຕ່ວ່າແຮງງານທັງສີ່ຄົນນີ້ໄປເຮັດວຽກໃຫ້ກັບນາຍທຶນລາວ ແລະ ຫວຽດນາມ ທີ່ໄປຄ້າໄມ້ຜິດກົດໝາຍຢູ່ປະເທດໄທ. ເຊິ່ງວ່ານາຍທຶນທັງສາມຄົນນີ້ກໍໄດ້ຂ້າມມາປະເທດລາວ ກ່ອນທີ່ເຈົ້າໜ້າທີ່ຕຳຫຼວດຈະເຂົ້າໄປກວດຄົ້ນ. ອີງຕາມການລາຍງານຂ່າວຈາກແຟນເພຈຂ່າວອອນລາຍໜອງຄາຍລາຍງານວ່າ, ເຈົ້າໜ້າທີ່ກວດຄົນເຂົ້າເມືອງຈັງຫວັດໜອງຄາຍ ຫຼືວ່າ ຕມ ໜອງຄາຍ ຈັບກຸມແຮງງານຕ່າງດ້າວ ສປປ ລາວ ສາມຄົນ ແລະ ຫວຽດນາມໜຶ່ງຄົນ ທີ່ເຂົ້າມາຮັບຈ້າງເຮັດວຽກຄັດແຍກເສດໄມ້ກຶດສະໜາ ຫຼືວ່າໄມ້ຫອມລາຄາແພງໂດຍຜິດກົດໝາຍ. ໃນນັ້ນພົບໄມ້ກຶດສະໜາ ແລະ ສານເຄມີທີ່ໃຊ້ທາໄມ້ເປັນຈຳນວນຫຼວງຫຼາຍ, ເຊິ່ງໜ່ວຍງານທີ່ກ່ຽວຂ້ອງກໍໄດ້ເຂົ້າອາຍັດໄວ້ເພື່ອມີການກວດສອບ. ເບື້ອງຕົ້ນພົບນາຍຈ້າງເປັນນາຍທຶນຊາວຫວຽດນາມ ແລະ ຊາວ ສປປ ລາວ. ເມື່ອເວລາປະມານ 15 ໂມງ 50 ນາທີ ຂອງວັນທີ 20 ພຶດສະພາ 2026 ເຈົ້າໜ້າທີ່ ຕມ ຈັງຫວັດໜອງຄາຍ ພາຍໃຕ້ການອຳນວຍການຂອງພັນເອກ ນົບພະດົນ ລັກສາດ ພ້ອມກັບເຈົ້າໜ້າທີ່ທີ່ກ່ຽວຂ້ອງ ໄດ້ປະສານສົມທົບກັບຫ້ອງການຈັດຫາງານຈັງຫວັດໜອງຄາຍ, ຊຸດສືບສວນຕຳຫຼວດພູທອນຈັງຫວັດໜອງຄາຍ, ກອງພັນຕຳຫຼວດຕາເວັນອອກສຽງເໜືອ, ຕຳຫຼວດຊາຍແດນທີ 245 ແລະ ໜ່ວຍງານທີ່ກ່ຽວຂ້ອງ ເຂົ້າກວດສອບຫ້ອງແຖວແຄມທາງມິດຕະພາບ ຕຳບົນຄ້າຍບົກຫວານ ອຳເພີເມືອງໜອງຄາຍ ຈັງຫວັດໜອງຄາຍ. ຫຼັງຈາກໄດ້ຮັບແຈ້ງວ່າມີການນຳແຮງງານຕ່າງດ້າວມາເຮັດວຽກປຸງແຕ່ງໄມ້ກຶດສະໜາໂດຍຜິດກົດໝາຍ. ຈາກການກວດສອບພົບແຮງງານຕ່າງດ້າວກຳລັງເຮັດວຽກຄັດແຍກເສດໄມ້ກຶດສະໜາ ຫຼືວ່າໄມ້ຫອມລາຄາແພງ ຈຳນວນສີ່ຄົນຄື ຄົນທີໜຶ່ງ ທ້າວ ຟານ ວັນຫິວ ອາຍຸ 31 ປີ ເປັນຄົນສັນຊາດຫວຽດນາມ ເດີນທາງເຂົ້າໄທຜ່ານຂົວມິດຕະພາບລາວໄທແຫ່ງທີ 1 ໜອງຄາຍ ເມື່ອວັນທີ 21 ເມສາ 2026 ໄດ້ຮັບອະນຸຍາດໃຫ້ຢູ່ໃນຮູບແບບນັກທ່ອງທ່ຽວຮອດວັນທີ 19 ມິຖຸນາ 2026. ຄົນທີສອງ ທ້າວ ຍົດ ມຸງຄຸນຊາ ອາຍຸ 17 ປີ ສັນຊາດລາວ. ຄົນທີສາມ ທ້າວ ເປິ້ນ ອາຍຸ 17 ປີ ສັນຊາດລາວ. ຄົນທີສີ່ ທ້າວ ດີໂດ ໄຊຍະລາດ ອາຍຸ 17 ປີ ສັນຊາດລາວ. ໂດຍແຮງງານລາວທັງສາມຄົນເດີນທາງເຂົ້າໄທຜ່ານຂົວມິດຕະພາບລາວໄທແຫ່ງທີ 1 ເມື່ອວັນທີ 19 ພຶດສະພາ 2026 ໂດຍໄດ້ຮັບອະນຸຍາດໃຫ້ຢູ່ແບບນັກທ່ອງທ່ຽວຮອດວັນທີ 17 ກໍລະກົດ 2026. ຈາກການສອບຖາມແຮງງານລາວໃຫ້ການວ່າ ໄດ້ມາຮັບຈ້າງເຮັດວຽກປຸງແຕ່ງໄມ້, ຄັດແຍກໄມ້ ແລະ ເກັບໄມ້ໃສ່ຖົງຢາງ ເພື່ອຕຽມສົ່ງອອກ ສປປ ລາວ ໂດຍໄດ້ຮັບຄ່າຈ້າງວັນລະ 400 ບາດ. ເຈົ້າໜ້າທີ່ກວດສອບແລ້ວບໍ່ພົບໃບອະນຸຍາດເຮັດວຽກ, ໂດຍນາຍຈ້າງຈັດບ່ອນພັກເຊົາໄວ້ໃຫ້ຕ່າງຫາກ ເຊິ່ງຕິດຢູ່ກັບບ່ອນເຮັດວຽກ. ໃນຂະນະທີ່ເຂົ້າກວດຄົ້ນບໍ່ພົບບຸກຄົນທີ່ເປັນນາຍຈ້າງ ເນື່ອງຈາກໄດ້ເດີນທາງກັບປະເທດລາວໄປຫຼາຍວັນແລ້ວ. ສ່ວນແຮງງານຊາວຫວຽດນາມໃຫ້ການວ່າ ໄດ້ຮັບການວ່າຈ້າງຈາກນາຍຈ້າງຊາວຫວຽດນາມ ແລະ ຊາວລາວ ໃຫ້ມາເຮັດວຽກຄັດແຍກເສດໄມ້. ເບື້ອງຕົ້ນຊາບວ່າແມ່ນໄມ້ກຶດສະໜາ ເລີ່ມເຮັດວຽກຕັ້ງແຕ່ 7 ໂມງເຊົ້າເຖິງ 17 ໂມງແລງ, ເຊິ່ງເວລາກວດຄົ້ນບໍ່ພົບນາຍຈ້າງເຊັ່ນກັນ. ເບື້ອງຕົ້ນເຈົ້າໜ້າທີ່ໄດ້ແຈ້ງຂໍ້ຫາເປັນຄົນຕ່າງດ້າວເຮັດວຽກໂດຍບໍ່ມີໃບອະນຸຍາດ ຫຼື ເຮັດວຽກນອກເໜືອສິດທີ່ຈະເຮັດໄດ້, ຜິດຕໍ່ກົດໝາຍວ່າດ້ວຍການເຮັດວຽກຂອງຄົນຕ່າງດ້າວ ແລະ ໄດ້ນຳຕົວສົ່ງໃຫ້ກັບພະນັກງານສອບສວນສະຖານີຕຳຫຼວດພູທອນເມືອງໜອງຄາຍ ເພື່ອດຳເນີນຄະດີຕາມລະບຽບກົດໝາຍຕໍ່ໄປ. ທັງນີ້ເຈົ້າໜ້າທີ່ກໍໄດ້ຂະຫຍາຍຜົນຫາຕົວນາຍຈ້າງ ໂດຍພົບຫຼັກຖານການຈ່າຍຄ່າເຊົ່າອາຄານດັ່ງກ່າວ ແລະ ໄດ້ແຈ້ງຂໍ້ຫາກັບນາຍຈ້າງຖານຄວາມຜິດ ເປັນນາຍຈ້າງຮັບຄົນຕ່າງດ້າວເຮັດວຽກ ໂດຍທີ່ຄົນຕ່າງດ້າວບໍ່ມີໃບອະນຸຍາດ. ທາງດ້ານທ້າວ ສົມສຸກ ຂໍສະຫງວນນາມສະກຸນເນາະ ເປັນຊາວອຳເພີສະໄຄ ຈັງຫວັດໜອງຄາຍ ເປັນເຈົ້າຂອງອາຄານ ໄດ້ນຳຫຼັກຖານສັນຍາເຊົ່າມາສະແດງຕໍ່ເຈົ້າໜ້າທີ່, ໂດຍເລີ່ມເຊົ່າຕັ້ງແຕ່ວັນທີ 2 ເມສາ 2026 ຄ່າເຊົ່າເດືອນລະ 12,000 ບາດ, ໂອນເງິນເຂົ້າບັນຊີທຸກເດືອນ, ໂດຍຜູ້ເຊົ່າບອກວ່າຈະເຊົ່າໄວ້ເປັນໂກດັງເກັບສິນຄ້າເປັນເວລາ 3 ເດືອນ. ຈາກການກວດສອບພົບໄມ້ກຶດສະໜາ ແລະ ຖັງສານເຄມີທີ່ໃຊ້ທາໄມ້ກຶດສະໜາເປັນຈຳນວນຫຼວງຫຼາຍຢູ່ພາຍໃນອາຄານ. ເຈົ້າໜ້າທີ່ ຕມ ໜອງຄາຍ ຈຶ່ງໄດ້ປະສານຕຳຫຼວດປ່າໄມ້ ແລະ ເຈົ້າໜ້າທີ່ປ່າໄມ້ເຂດໜອງຄາຍມາອາຍັດໄວ້ ເພື່ອກວດສອບທີ່ມາ ແລະ ເອກະສານການຄອບຄອງຕໍ່ໄປ. ແລະ ທີ່ຜ່ານໄປກໍຈະເປັນການລາຍງານຈາກແຟນເພຈຂ່າວອອນລາຍໜອງຄາຍ ທີ່ເຂົາເຈົ້າໄດ້ລາຍງານເອົາໄວ້ ກ່ຽວກັບການຈັບກຸມແຮງງານລາວ ແລະ ກໍຫວຽດນາມ ທີ່ວ່າໄປເຮັດວຽກຮັບຈ້າງໃຫ້ກັບນາຍທຶນຊາວລາວ ແລະ ຫວຽດນາມ ໃນການຄັດແຍກໄມ້ກຶດສະໜາ ຫຼືວ່າໄມ້ຫອມລາຄາແພງ. ເຊິ່ງວ່າໄມ້ຫອມລາຄາແພງນີ້ເປັນໄມ້ທີ່ຢູ່ໃນສົນທິສັນຍາສັດປ່າ ແລະ ກະພືດປ່າທີ່ໃກ້ຈະສູນພັນເນາະທ່ານຜູ້ຊົມ. ເຊິ່ງໃນຕອນນີ້ເຈົ້າໜ້າທີ່ຕຳຫຼວດຂອງໄທກໍກຳລັງລ່າຕົວນາຍທຶນລາວ ແລະ ຫວຽດນາມ ເພາະວ່າພົບຫຼັກຖານຫຼາຍຢ່າງໃນການຈ່າຍຄ່າເຊົ່າອາຄານນັ້ນນະເນາະ, ເພາະວ່າເຂົາເຈົ້າກໍມີຫຼັກຖານການໂອນເງິນຢູ່. ຈັ່ງໃດກໍຕາມ, ເຮົາຈະຕິດຕາມຂ່າວນີ້, ຫາກວ່າມີຫຍັງຄືບໜ້າ, ດຽວທາງລາຍການຂອງເຮົາຈະເກັບມາອັບເດດໃຫ້ກັບທ່ານຜູ້ຊົມໄດ້ຊາບຕື່ມ. ແລະ ບັດນີ້ເຮົາມາຕິດຕາມອີກໜຶ່ງຂ່າວ, ເຈົ້າໜ້າທີ່ຂອງໄທໄດ້ສະກັດຂະບວນການຄ້າຢາເສບຕິດຂ້າມແມ່ນ້ຳຂອງ, ເຊິ່ງສາມາດຍຶດຢາບ້າລັອດໃຫຍ່ 1,080,000 ເມັດ. ແຕ່ວ່າຄົນຮ້າຍໄຫວໂຕທັນເນາະ, ໄດ້ຂະໂມຍເຮືອຊາວບ້ານ ແລະ ໄດ້ຂັບເຮືອກັບຂ້າມຄືນມາຝັ່ງ ສປປ ລາວ. ອີງຕາມການລາຍງານຂ່າວຂອງແຟນເພຈຂ່າວສົດຂອງໄທໃຫ້ຮູ້ວ່າ, ວັນທີ 22 ພຶດສະພາ 2026 ເຈົ້າໜ້າທີ່ຕຳຫຼວດຂອງໄທໄດ້ປະສານສົມທົບຮ່ວມກັບໜ່ວຍງານຄວາມໝັ້ນຄົງໃນພື້ນທີ່ ເຂົ້າຊຸມເຝົ້າກວດກາບໍລິເວນແຄມເສັ້ນທາງໝາຍເລກ 211 ພື້ນທີ່ບ້ານສະຫງາວ ໝູ່ 4 ຕຳບົນຫ້ວຍພິໄຊ ອຳເພີປາກຊົມ ຈັງຫວັດເລີຍ. ຫຼັງຈາກໄດ້ຮັບແຈ້ງຈາກສາຍຂ່າວວ່າຈະມີການລັກລອບລຳລຽງຢາເສບຕິດເຂົ້າມາໃນພື້ນທີ່. ຕໍ່ມາເຈົ້າໜ້າທີ່ໄດ້ກວດພົບລົດຍົນກະບະຕ້ອງສົງໄສຂັບເຂົ້າມາຈອດບໍລິເວນຈຸດສຸມ, ເຮັດໃຫ້ພົບກຸ່ມຊາຍຕ້ອງສົງໄສຈຳນວນສາມຄົນກຳລັງຊ່ວຍກັນຂົນກະສອບສີດຳຂຶ້ນທ້າຍລົດ. ເຈົ້າໜ້າທີ່ຈຶ່ງສະແດງຕົວເພື່ອຂໍກວດຄົ້ນ, ແຕ່ຄົນຮ້າຍໄດ້ອາໄສຄວາມມືດແລ່ນໜີ ໂດຍໄດ້ລັກເອົາເຮືອຈັກຕິດເຄື່ອງຍົນຂອງຊາວບ້ານຈຳນວນສອງລຳ ຂັບຫຼົບໜີຂ້າມແມ່ນ້ຳຂອງໄປຍັງຝັ່ງ ສປປ ລາວ. ສ່ວນລົດກະບະແມ່ນໄດ້ຂັບຫຼົບໜີໄປຕາມເສັ້ນທາງສາຍ 211 ມຸ່ງໜ້າໄປທາງອຳເພີສັງຄົມ ຈັງຫວັດໜອງຄາຍ. ພາຍຫຼັງເຂົ້າກວດສອບພື້ນທີ່, ເຈົ້າໜ້າທີ່ສາມາດກວດຍຶດຂອງກາງຢາເສບຕິດໃຫ້ໂທດປະເພດໜຶ່ງ, ນັ້ນກໍຄືຢາບ້າ ຈຳນວນສາມກະສອບ, ລວມປະມານ 1,080,000 ເມັດ, ພ້ອມກັບກວດຍຶດເຮືອຈັກຫາງຍາວໄດ້ອີກໜຶ່ງລຳ. ໃນຂັ້ນຕົ້ນໄດ້ນຳຂອງກາງທັງໝົດໄປເກັບຮັກສາໄວ້ຢູ່ທີ່ກອງຮ້ອຍທະຫານຜ່ານສະເພາະກິດ 2109 ເພື່ອທຳການກວດນັບຢ່າງລະອຽດ ກ່ອນຈະສົ່ງມອບໃຫ້ສະຖານີຕຳຫຼວດພູທອນປາກຊົມ ເພື່ອດຳເນີນຄະດີຕາມກົດໝາຍ, ພ້ອມທັງຂະຫຍາຍຜົນຕິດຕາມເຄືອຂ່າຍຜູ້ຮ່ວມຂະບວນການມາດຳເນີນຄະດີຕໍ່ໄປ. ແລະ ທີ່ຜ່ານໄປກໍຈະເປັນການລາຍງານຂ່າວຈາກແຟນເພຈຂ່າວສົດຂອງໄທ, ທ່ານຜູ້ຊົມ. ເຊິ່ງວ່າໃນຕອນນີ້ຂະບວນການຄ້າຢາເສບຕິດຂ້າມແມ່ນ້ຳຂອງລະຫວ່າງລາວໄທນີ້ ຖືວ່າເກີດຂຶ້ນຢ່າງຕໍ່ເນື່ອງ, ມັນແທບຈະເປັນຂ່າວລາຍວັນແລ້ວ ແລະ ມັນກໍບໍ່ມີທ່າທີວ່າຈະຫຼຸດນ້ອຍຖອຍລົງເລີຍ, ມັນມີແຕ່ວ່າຈະເພີ່ມຂຶ້ນເລື້ອຍໆເນາະທ່ານຜູ້ຊົມ. ແລະ ບັດນີ້ເຮົາມາຕໍ່ອີກໜຶ່ງຂ່າວ, ຄະນະສະເພາະກິດແກ້ໄຂຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງຈຳປາສັກ ປ່ອຍລິ່ນສີ່ໂຕຄືນສູ່ທຳມະຊາດ. ອີງຕາມການລາຍງານຂ່າວຂອງແຟນເພຈຫ້ອງຂ່າວກອງບັນຊາການ ປກສ ແຂວງຈຳປາສັກ, ໃນວັນທີ 22 ພຶດສະພາ 2026 ຄະນະສະເພາະກິດແກ້ໄຂຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງຈຳປາສັກ ຮ່ວມກັບເຈົ້າໜ້າທີ່ພະແນກທີ່ກ່ຽວຂ້ອງ ໄດ້ນຳເອົາລິ່ນສີ່ໂຕໄປປ່ອຍຄືນສູ່ທຳມະຊາດ ຢູ່ເຂດປ່າປ້ອງກັນເຊປຽນເຊນ້ຳນ້ອຍ ເຂດເຊກະຕຳ ເມືອງປາກຊ່ອງ ແຂວງຈຳປາສັກ ແລະ ທຳລາຍຊິ້ນສ່ວນສັດປ່າປະເພດໂຕລິ່ນຕາຍສາມໂຕ, ຊິ້ນສ່ວນສັດປ່າປະເພດໂຕເມັ້ນຈຳນວນສອງແກັດໂຟມ ນ້ຳໜັກ 36 ກິໂລກຣາມ ໄປທຳລາຍຖິ້ມຢູ່ຫຼັກ 10 ເມືອງບາຈຽງ ແຂວງຈຳປາສັກ. ພາຍຫຼັງເຈົ້າໜ້າທີ່ວິຊາສະເພາະປະຈຳປ້ອມກວດກາ 44 ເມືອງຊະນະສົມບູນ ແຂວງຈຳປາສັກ ຍຶດໄດ້ໃນວັນທີ 16 ພຶດສະພາ 2026 ທີ່ຜ່ານມາ ຈາກລົດເມໂດຍສານອັດຕະປືນະຄອນຫຼວງວຽງຈັນ ມຸ່ງໜ້າມາແຕ່ນະຄອນປາກເຊ. ຜ່ານການກວດກາຂອງເຈົ້າໜ້າທີ່ ຢູ່ພາຍໃນລົດໂດຍສານໄດ້ພົບເຫັນສິນຄ້າເກືອດຫ້າມຫຼາຍປະເພດ, ໃນນັ້ນມີລິ່ນຈຳນວນເກົ້າໂຕ ຕາຍສາມໂຕ ນ້ຳໜັກລວມ 43 ກິໂລກຣາມ, ຊິ້ນສ່ວນສັດປ່າປະເພດໂຕເມັ້ນຈຳນວນສອງແກັດໂຟມ ນ້ຳໜັກ 36 ກິໂລກຣາມ ທີ່ຊຸກເຊື່ອງຢູ່ຊັ້ນລຸ່ມບ່ອນໄວ້ເຄື່ອງຂອງລົດເມ. ພາຍຫຼັງທີ່ຮັບມາແລ້ວ, ເຈົ້າໜ້າທີ່ກໍໄດ້ຕິດຕາມດ້ານສຸຂະພາບຂອງສັດ, ເຫັນວ່າມີຄວາມສົມບູນແຂງແຮງດີ, ມີຄວາມພ້ອມທີ່ຈະສາມາດຄືນສູ່ທຳມະຊາດຢ່າງປອດໄພ. ຍ້ອນແນວນັ້ນ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ຮ່ວມກັບພະແນກກ່ຽວຂ້ອງ ໄດ້ນຳເອົາໄປປ່ອຍຄືນສູ່ທຳມະຊາດ. ແລະ ທີ່ຜ່ານໄປກໍຈະເປັນການລາຍງານຈາກແຟນເພຈຫ້ອງຂ່າວກອງບັນຊາການ ປກສ ແຂວງຈຳປາສັກ ກ່ຽວກັບການປ່ອຍລິ່ນສີ່ໂຕຄືນສູ່ທຳມະຊາດ ທີ່ວ່າຍຶດໄດ້ຈາກລົດເມໂດຍສານທີ່ເດີນທາງມາຈາກປາກເຊ, ທ່ານຜູ້ຊົມເນາະ. ເຊິ່ງວ່າຢູ່ໃນລາວຕອນນີ້ກໍກຳລັງດຸເດືອດໃນການລ່າສັດປ່າມາຂາຍຕໍ່ ເພາະວ່າມັນກໍມີຕະຫຼາດທີ່ຮອງຮັບຫຼາຍຢູ່ແລ້ວສຳລັບສັດປ່າເນາະ. ແຕ່ວ່າແນວໃດກໍຕາມ ຢາກໃຫ້ທຸກຄົນສຶກສາເອົາໄວ້ວ່າມັນເປັນສິ່ງທີ່ຜິດກົດໝາຍເນາະ, ເພາະຖ້າຫາກວ່າຖືກຈັບມາແລ້ວມັນອາດຈະບໍ່ຄຸ້ມ. ແລະ ທັງໝົດກໍຄືຂ່າວທີ່ຂ້າພະເຈົ້າເກັບມາຝາກທ່ານຜູ້ຊົມໃນມື້ນີ້. ທຸກຄົນມີຄວາມຄິດເຫັນແນວໃດກັບຂ່າວນີ້? ຢາກຕຳໜິຕິຕຽນ, ຢາກປະກອບສ່ວນຂໍ້ມູນ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະ ສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.